ສະບາຍດີໝົດສູ່ຜູ້ສູ່ຄົນ. ອັນນີ້ບຸນບ້ານທ່າແຄເນາະ ກໍຄືວັດທ່າແຄ. ມື້ນີ້ລະພາພີ່ພານ້ອງໄປເບິ່ງ ເພິ່ນເລີ່ມຕັ້ງເຮັດບຸນບັ້ງໄຟເນາະ ຕັ້ງມື້ວັນສຸກ ຈູດມື້ວັນເສົາເນາະ. ໄປເບິ່ງນຳກັນວ່າຊິເປັນຈັ່ງໃດ. ຄົວໃໝ່ເພິ່ນເຮັດແລ້ວ ລະໄປເບິ່ງໄປຊົມນຳກັນວ່າຊິເປັນຈັ່ງໃດ. ອັນນີ້ກໍຄືບໍລິເວນເດີ່ນໃນວັດເນາະ. ໄປເບິ່ງນຳກັນພີ່ນ້ອງເຮົາ. ບ້ານທ່າແຄ ເມືອງທ່າແຂກ ແຂວງຄຳມ່ວນ. ຄົນຊິຫຼາຍຊິໜ້ອຍສ່ຳໃດ. ບໍ່ແມ່ນມື້ຈູດ ອັນນີ້ເປັນມື້ໂຮມມື້ຕັ້ງເນາະ. ໄປຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດ. ໄປເບິ່ງໄປຊົມນຳກັນພີ່ນ້ອງ. ມື້ນີ້ກໍເປັນມື້ວັນທິດ ຄືວ່າມິດແທ້ ເຂົ້າໄປເບິ່ງເນາະ ຊິເປັນຈັ່ງໃດ. ຄົນຄືວ່າງຽບແທ້ປີນີ້. ໂອ້ ມີລຳວົງເດ້ ມີລຳວົງ ວົງດົນຕີກໍມີ. ໂອ້ ຄົນຂາຍເຄື່ອງກໍຫຼາຍ. ຫາກບັ້ງໄຟຢູ່ເຈນີ້ ໄຕ້ 3 ໂມງ ຢາກ 3 ໂມງຈູດເນາະ. ເຂົ້ານອກວັດ ວົງດົນຕີວົງໃດລົງເນາະ ເຂົ້າໄປເລາະເບິ່ງ. ຄົນກຳລັງເລີ່ມມາພີ່ນ້ອງ. ບັ້ງໄຟປີນີ້ນີ້ ຊິບໍ່ມີບັ້ງໄຟແສນເນາະ. ອັນນີ້ກະມີລຳວົງເນາະ ລຳວົງໃນຕົວວັດເລີຍ. ມີວົງດົນຕີໜຸ່ມຈິມมี่ ຈິມมี่ເນາະ ລົງ. ແຕ່ກ່ອນນະແມ່ນແກ້ວໂຊກໄຊຊິລົງເນາະ ບາດນີ້ກໍມາປ່ຽນເປັນວົງຈິມมี่ລົງ. ອັນນີ້ບໍລິເວນໃນຕົວວັດເນາະ. ເຂົ້າມານີ້ຄົນກໍບໍ່ທັນຫຼາຍປານໃດ ຂາຍເຄື່ອງກໍມີເລັກໆນ້ອຍໆເນາະ. ວັດທ່າແຂກກໍເປັນວັດໜຶ່ງທີ່ວ່າວັດເກົ່າແກ່ພີ່ນ້ອງ. ສີ່ ຫ້າ ເບິດແລ້ວ ເອົາໄປໄຟບັງ ເພິ່ນເຮັດລາຍຮັບຝາກລົດເນາະ. ໄປລົງຊ່ອງບະ ຢູທູບບໍ່ລະ ຢູທູບ ຢູທູບ ຊື່ຢູທູບຫຍັງ? ຮະ? ບ່າວແປງບ້ານນາເດ້ ບ່າວແປງບ້ານນາ ບ່າວແປງບ້ານນາ ພິມເຂົ້າໄປເບິ່ງດູ ເຂົ້າໄປຕິດຕາມດຽວແນ່ ໂອ້ຍ ເຂົ້າຕິດຕາມ. ລະດູການພຸດເດີ ແຕ່ວ່າພວກເຮົາຊາວມະນຸດໂລກ ເປັນຫຍັງຈັ່ງໄດ້ເຮັດບຸນບັ້ງໄຟຈູດຫາເພິ່ນ ຈູດໄປຫາເພິ່ນເພື່ອສວງ ເພິ່ນຈະຮູ້ ຈູດບູຊາ ຈູດບູຊາເພິ່ນ. ຄັນຂ້າມມາຢ່າງມາຮອດ ໂອ້ຍ ບໍ່ມີຄົນຢູ່ລຳພົງບ້ານດົງ ບັ້ງໄຟບັ້ງແລກກໍຄືບັ້ງໄຟບູຊາພີ່ນ້ອງ ຈູດບັ້ງໄຟບູຊາ ແຕ່ວ່າບັ້ງແລກນີ້ໃຫ້ມັນຂຶ້ນເນາະ ບັ້ງໄຟບັ້ງແລກກໍຄືບັ້ງໄຟຈູດບູຊາ. ບັ້ງໄຟບັ້ງແລກກໍຄືບັ້ງໄຟຈູດບູຊາພີ່ນ້ອງເນາະ ແຕ່ວ່າບັ້ງແລກແຮ່ງໝານ. ກຳລັງກະກຽມພີ່ນ້ອງເນາະ ເພາະວ່າກະກຽມຫາກບັ້ງໄຟຈູດຖວາຍບູຊາປະຈຳປີເນາະ ຢູ່ບ້ານທ່າແຂກເຮົາ ບັ້ງໄຟບັ້ງແລກແຮ່ງໝານພີ່ນ້ອງເນາະ ມື້ນີ້ມ່ວນກັນແນ່ນອນ ກໍມີວົງຕີຈິມมี่ເນາະພີ່ນ້ອງ ວົງດົນຕີຈິມมี่ ແລ້ວກະວົງນ້ອຍ ແຕ່ວ່າດັງກຳລັງຮິດມາແຮງພີ່ນ້ອງເນາະ ມື້ນີ້ກະຈູດບັ້ງໄຟບັ້ງແລກ ຈູດບູຊາບັ້ງໄຟ 12 ໂລເນາະ ຂຶ້ນໄປຫາບັ້ງໄຟນ້ອຍ. ບັ້ງໄຟບັ້ງນີ້ກໍຖືວ່າຈູດບູຊາພີ່ນ້ອງເນາະ ທາງຄະນະກຳມະການຫົວໜ້າ ປກສ ປກສ ໄດ້ປະກາດບັ້ງໄຟບັ້ງນີ້ຂຶ້ນເປັນບັ້ງແລກແຮ່ງໝານເນາະ ຈູດຖວາຍບູຊາປະຈຳປີນີ້ເນາະ ນີ້ເລີ່ມຂຶ້ນໄປແລ້ວພີ່ນ້ອງເນາະ ບັ້ງໄຟບັ້ງນີ້ ເພິ່ນຈະຈູດດ້ວຍສະໜວນເນາະພີ່ນ້ອງເນາະ ຈູດດ້ວຍກະແສໄຟຟ້າ ກຳລັງເລີ່ມເນາະ ກຳລັງເລີ່ມ. ອັນນີ້ເປັນບັ້ງໄຟເພິ່ນຈູດບູຊາ ເພິ່ນຈະຈູດຢູ່ສອງມື້ ແຕ່ມື້ສຸດທ້າຍຈະເປັນບັ້ງໄຟໃຫຍ່ເນາະ. ອັນນີ້ເປັນມື້ແລກແຮ່ງໝານ ເລີ່ມຈູດບັ້ງໄຟນ້ອຍ ບັ້ງໄຟຫຍັງ ຈູດໃສ່ຄ້າງ ບໍ່ໃຫ້ໄປທົ່ວທີບທົ່ວແດນ ຢ້ານຖືກຄົນ. ຄລິບນີ້ກະຊິໄດ້ຢຸດພັກໄວ້ພຽງສ່ຳນີ້ໄປກ່ອນພີ່ນ້ອງ.